ອົງການປົກຄອງແຂວງຫຼວງນ້ຳທາ ແລະ ບໍລິສັດລາວຈີນຊຸຍ ການຄ້າສາກົນຂາເຂົ້າຂາອອກຈຳກັດ ໄດ້ເຊັນສັນຍາວ່າດ້ວຍສາງພັກສິນຄ້າຢູ່ບ້ານນ້ຳລື ເມືອງຫຼວງນ້ຳທາ. ພິທີເຊັນສັນຍາວ່າດ້ວຍສາງພັກສິນຄ້າຢູ່ບ້ານນ້ຳລື ເມືອງຫຼວງນ້ຳທາ ລະຫວ່າງອົງການປົກຄອງແຂວງ ຕາງໜ້າໂດຍພະແນກແຜນການ ແລະ ການລົງທຶນ ແລະ ບໍລິສັດລາວຈີນຊຸຍ ການຄ້າສາກົນຂາເຂົ້າຂາອອກຈຳກັດ, ເຊິ່ງໄດ້ຈັດຂຶ້ນໃນວັນທີ 6 ມີນາ 2025 ຢູ່ທີ່ພະແນກດັ່ງກ່າວ, ໂດຍການເຂົ້າຮ່ວມຂອງທ່ານ ອ່ອນຈັນ ຄຳຜາວົງ ຮອງເຈົ້າແຂວງຫຼວງນ້ຳທາ, ຜູ້ຊີ້ນຳຂົງເຂດເສດຖະກິດ, ມີປະລິນຍາເອກ ຈັນພິພັກ ກອງຈຳປາ ຫົວໜ້າພະແນກການເງິນແຂວງ, ທ່ານ ແອໃຫຍ່ ຈັນສະຫວັດ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ເຈົ້າເມືອງຫຼວງນ້ຳທາ, ທ່ານ ໄຊເວີຍ ຮອງຫົວໜ້າບໍລິສັດລາວຈີນຊຸຍ ການຄ້າສາກົນຂາເຂົ້າຂາອອກຈຳກັດ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງເຂົ້າຮ່ວມ. ທ່ານ ນາງ ສົມສີ ແກ້ວປະເສີດ ຫົວໜ້າຂະແໜງສົ່ງເສີມການລົງທຶນ, ພະແນກແຜນການ ແລະ ການລົງທຶນແຂວງ ໄດ້ຜ່ານບົດສັນຍາວ່າດ້ວຍສາງພັກສິນຄ້າຢູ່ບ້ານນ້ຳລື ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ ລະຫວ່າງອົງການປົກຄອງແຂວງ ຕາງໜ້າໂດຍພະແນກແຜນການ ແລະ ການລົງທຶນແຂວງ ກັບບໍລິສັດລາວຈີນຊັບການຄ້າສາກົນຂາເຂົ້າຂາອອກຈຳກັດ ເພື່ອເປັນນິຕິກຳບ່ອນອີງໃຫ້ແກ່ການຄຸ້ມຄອງຝ່າຍລັດ ແລະ ການດຳເນີນກິດຈະການສາງພັກສິນຄ້າ ເພື່ອເກັບມ້ຽນ, ຮັກສາສິນຄ້າຂອງບໍລິສັດ, ບໍລິສັດໃນເຄືອຂ່າຍ ແລະ ບໍລິສັດອື່ນຈັດສົ່ງພາຍໃນ ແລະ ຕ່າງປະເທດ ເຊັ່ນ ສາລີ, ມັນຕົ້ນ, ຢາງພາລາ, ໝາກກ້ວຍ, ເຄື່ອງອຸປະໂພກ, ເຄື່ອງກໍ່ສ້າງ, ອຸປະກອນ, ອາໄຫຼ່ ແລະ ອື່ນໆ ຂອງຜູ້ລົງທຶນ. ເຊິ່ງສັນຍາສະບັບນີ້ໄດ້ກຳນົດສິດ, ພັນທະ, ໜ້າທີ່ຄວາມຮັບຜິດຊອບຂອງຄູ່ສັນຍາທັງສອງຝ່າຍ ເພື່ອແນໃສ່ເຮັດໃຫ້ກິດຈະການລົງທຶນດຳເນີນຢ່າງມີປະສິດທິຜົນສູງ, ໃຫ້ສອດຄ່ອງກັບກົດໝາຍ ແລະ ລະບຽບການຂອງ ສປປ ລາວ ແລະ ນິຕິກຳອື່ນໆທີ່ກ່ຽວຂ້ອງ. ສາງພັກສິນຄ້າຕັ້ງຢູ່ບ້ານນ້ຳລື ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ມີເນື້ອທີ່ 5 ເຮັກຕາ 8,435 ຕາແມັດ, ເປັນການເຊົ່າເນື້ອທີ່ດິນຂອງບຸກຄົນ ມູນຄ່າ 34 ຕື້ກີບ, ເປັນການລົງທຶນຂອງເອກະຊົນຕ່າງປະເທດ 100%, ອະນຸສັນຍາແມ່ນ 30 ປີ ແລະ ໄດ້ວາງເງິນຄ້ຳປະກັນເປັນເງິນສົດ 30,000 ໂດລາສະຫະລັດ. ທາງບໍລິສັດຍັງໄດ້ໃຫ້ການຊ່ວຍເຫຼືອປະກອບສ່ວນທຶນເຂົ້າໃນການພັດທະນາທ້ອງຖິ່ນ, ຊ່ວຍໃນການຕິດຕາມ, ຄຸ້ມຄອງ, ຈັດຕັ້ງປະຕິບັດໂຄງການ, ທຶນຊຸກຍູ້, ຕິດຕາມໂຄງການ, ເຈົ້າຂອງໂຄງການ, ຂະແໜງການທີ່ກ່ຽວຂ້ອງ, ພັດທະນາເມືອງ, ພັດທະນາບ້ານ ແລະ ປະຕິບັດພັນທະອື່ນໆຕາມກົດໝາຍ. ຈາກນັ້ນ ທ່ານ ແອໃຫຍ່ ຈັນສະຫວັດ, ທ່ານ ໄຊເວີຍ, ປະລິນຍາເອກ ຈັນພິພັກ ກອງຈຳປາ, ທ່ານ ບຸນທັນ ຈຳປາ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງ, ທ່ານ ບຸນຄົງ ພິມມະສອນ ຮັກສາການເຈົ້າເມືອງຫຼວງນ້ຳທາ, ທ່ານ ຖາງ ລືຈົງ ຫົວໜ້າຫ້ອງການບໍລິສັດລາວຈີນຊັບການຄ້າສາກົນ ກໍໄດ້ຮ່ວມກັນເຊັນສັນຍາຢ່າງເປັນທາງການ.